ສະບາຍດີ ສະບາຍດີທຸກຄົນ. ຕອນນີ້ແມ່ໄປຫວ່ານກ້າທຸກຄົນ, ແມ່ໄປຫວ່ານກ້າ ກໍໄດ້ຮັບຢູ່ບ້ານ ຮັບບົດບາດໜຶ້ງເຂົ້າທຸກຄົນ ໜຶ້ງເຂົ້າ. ເປັນວິຖີຊີວິດຂອງບ້ານນອກ ບ້ານເກາະບ້ານດອນເນາະ. ກະຕອນຍັງນ້ອຍ ໄວເດັກກະຊິໄດ້ໜຶ້ງເຂົ້າທຸກມື້ເນາະ ກ່ອນຊິໄປໂຮງຮຽນ ກ່ອນຊິໄປໂຮງຮຽນ ຫຼືວ່າມາແຕ່ໂຮງຮຽນ ເປັນກິດຈະວັດປະຈຳວັນຂອງໄວເດັກ. ແຕ່ຕອນນີ້ໄວໂຕແລ້ວ ກະຮັບບົດບາດໜຶ້ງເຂົ້າຢູ່ ຫຼັງຈາກທີ່ວ່າໄດ້ພັກວຽກເຮັດບ້ານສວນຢູ່ພຸ້ນເນາະ ກະໄດ້ມາໜຶ້ງເຂົ້າຍ້ອນອະດີດໃຫ້ເບິ່ງເນາະ. ສະໄໝກ່ອນນີ້ເດັກນ້ອຍທຸກຄົນນີ້ຊິສາມາດໜຶ້ງເຂົ້າເປັນໄດ້ທຸກ ແຕ່ວ່າປັດຈຸບັນນີ້ ໄວລຸ້ນສ່ວນຫຼາຍນີ້ກໍຊິໜຶ້ງເຂົ້າຊິບໍ່ຄ່ອຍເປັນແລ້ວເນາະ. ນີ້ລະບັນຍາກາດເລີຍ ໜຶ້ງເຂົ້າ ພາສາອັງກິດວ່າ cooking sticky rice ເນາະ. ຖ່າຍບັນຍາກາດໃຫ້ເບິ່ງ ຄືອັນກະບ້ານນອກ ບ້ານນອກ ທຸກຄົນນີ້ແຫຼະ ສະໄຕບ້ານໆ ບໍ່ມີຫຍັງດອກເນາະ. ຊີວິດ ວິຖີຊີວິດແບບນີ້ແຫຼະ ຖ່າຍບັນຍາກາດມາໃຫ້ເບິ່ງທຸກຄົນ. ອັນນີ້ກໍຊິເປັນເຮືອນຄົວ ເຮືອນຄົວປະມານນີ້ເນາະ ເປັນວິຖີຊີວິດ. ນີ້ຊິເປັນໝ່ອງເຮັດກິນ ລ້າງຖ້ວຍລ້າງບ່ວງ. ອັນນີ້ກໍຊິເປັນໝ່ອງໜຶ້ງເຂົ້າ ເຮັດກັບເຂົ້າ ຫຼືວ່າເຮັດແນວຢູ່ແນວກິນເນາະ ກໍຊິປະມານນີ້ແຫຼະນີ້ທຸກຄົນ. ແບບນີ້ແຫຼະວິຖີຊີວິດເນາະ ກະບໍ່ມີຫຍັງຫຼາຍ. ບັນຍາກາດໃຫ້ເບິ່ງນີ້ ຂ້ອຍນັ່ງໜຶ້ງເຂົ້າຢູ່ ກໍເລີຍຢາກຖ່າຍບັນຍາກາດໃຫ້ເບິ່ງວິຖີຊີວິດ. ກະໃນເມືອງກະຊິບໍ່ຄ່ອຍເຫັນວິຖີຊີວິດແບບນີ້ເນາະ. ອັນນີ້ບ້ານຢູ່ບົນເກາະ ບົນດອນ. ອັນນັ້ນເປັນແມ່ນ້ຳຂອງນະທຸກຄົນ ຫ່າງໄປປະມານ 6-7 ແມັດ ແມ່ນ້ຳຂອງເນາະ. ເປັນວິຖີຊີວິດຊາວບ້ານ ກຳລັງເຝົ້າໝໍ້ເຂົ້າຢູ່ນີ້ແຫຼະ ໜຶ້ງເຂົ້າໃຫ້ແມ່ເນາະ. ແຕ່ວ່າພະຍາຍາມຢູ່ເນາະ ດຽວຊິເກັບເງິນເຮັດ ກຳລັງເຮັດບ້ານສວນໃຫ້ເພິ່ນຢູ່ ໃຫ້ເພິ່ນນັ່ງສະບາຍໆນະ. ແຕ່ຕອນນີ້ກໍອົດໄປກ່ອນເນາະ ຖ່າຍບັນຍາກາດເກົ່າໆໃຫ້ເບິ່ງແດ່. ບໍ່ແມ່ນມັນສະໄໝກ່ອນເນາະ ສະໄໝປັດຈຸບັນ ແຕ່ວ່າສະໄໝນີ້ກໍຊິຫາຍາກເນາະທຸກຄົນ. ນີ້ແຫຼະບັນຍາກາດບ້ານໆ ວິຖີຊີວິດບ້ານນອກເນາະ. ພໍຊິໄປໜຶ້ງເຂົ້າໃຫ້ເຈົ້າໄດ້ຢູ່ບໍ່? ນັ້ນເດ້ເນາະ. ຢ່າລືມກົດໄລກົດແຊເດີທຸກຄົນເດີ. ຖ່າຍບັນຍາກາດມາໃຫ້ເບິ່ງ ແລ້ວຊິພາໄປເຮັດກິດຈະກຳເນາະ. ຕອນນີ້ກໍວຽກຫຼາຍ ກໍເມື່ອຍເນາະ ກໍໄດ້ຖ່າຍບັນຍາກາດແບບນີ້ໃຫ້ເບິ່ງໄປເນາະທຸກຄົນເນາະ. ອັນນີ້ຫຼັງ 15 ນາທີຜ່ານໄປ ຫຼັງຈາກສິກເຂົ້າເນາະ ກໍຕ້ອງໃຊ້ໄມ້ກັນລາມນີ້ ພິກໆໆ ໃຫ້ອາຍເຂົ້າມັນອອກເນາະທຸກຄົນ. ດຽວລໍອີກສັກຄາວໜຶ່ງ ແລ້ວກໍສວຍເຂົ້າເນາະ. ອັນນີ້ເອີ້ນວ່າສິກເຂົ້າ ຂັ້ນຕອນສຸດທ້າຍແມ່ນສວຍເຂົ້າ. ສະໄໝປັດຈຸບັນເພິ່ນຊິບອກວ່າ ເມື່ອກ່ອນມັນຊິກໍບໍ່ມີເຫດການເນາະ ແຕ່ວ່າປັດຈຸບັນມັນທັນສະໄໝ ມີມືຖື ບາງຄອບຄົວນີ້ພໍ່ແມ່ໃຊ້ເບິ່ງໝໍ້ເຂົ້າ ແຕ່ຫັນຫຼັງໃຫ້ໝໍ້ເຂົ້າເນາະ ຈົນໄຟໝໍ້ເຂົ້າດັບ. ສະນັ້ນແຫຼະ ຜູ້ເຖົ້າຜູ້ແກ່ ພໍ່ແມ່ເພິ່ນຊິບອກວ່າ ເອີ ມຶງຢ່າສູ່ຫັນຫຼັງໃຫ້ໝໍ້ເຂົ້າເດີເນາະ. ຄັນຫັນຫຼັງປຶບ ມັນຊິບໍ່ເບິ່ງໄຟເດ້ ມັນຊິເບິ່ງແຕ່ຈໍມືຖື ແລ້ວກໍດິນ ຈົນໄຟໝໍ້ເຂົ້າດັບ ໂຕນີ້ນະ. ສະນັ້ນກະເນາະ ພໍ່ແມ່ເພິ່ນເວົ້າກໍແມ່ນຄວາມເພິ່ນເນາະ. ຈາກຊິກເຂົ້າເນາະ ນີ້ເຮົາກະຜ້າໂຕກແບບນີ້ເນາະ ໃສ່ຜ້າໂຕກ ແລ້ວແຕ່ເນາະ ແລ້ວກະສະບັດນ້ຳໃສ່ເພື່ອບໍ່ໃຫ້ເຂົ້າມັນຕິດ ແລ້ວກະຊິເອົາມືລູບໃຫ້ນ້ຳມັນທົ່ວນີ້ເນາະ ສະບັດໄປໃຫ້ນ້ຳມັນທົ່ວເພື່ອບໍ່ໃຫ້ເຂົ້າຕິດ ຫ້າມໃສ່ຫຼາຍເນາະ ແລ້ວກະຫ້າມໃສ່ໜ້ອຍ ສ່ຳພໍດີ. ຫຼັງຈາກນັ້ນກະເອົາເຂົ້າມາເທລົງເນາະ ທຸກຄົນ. ບາດນີ້ຂັ້ນຕອນສຸດທ້າຍ ສວຍເຂົ້າ. ຜູ້ໃດແດ່ເຄີຍໜຶ້ງເຂົ້າເນາະ ຄອມເມັນມາເດີ ເຄີຍໜຶ້ງຢູ່ບໍ່? ເປັນວິທີດັ້ງເດີມ. ຫຼັງຈາກນັ້ນກະຊິກແບບນີ້ເນາະທຸກຄົນ ປັບ ປັບ ຊິກໃສ່. ຫຼັງຈາກນັ້ນໄມ້ກະລ່າມຈຸ່ມນ້ຳເພື່ອບໍ່ໃຫ້ເຂົ້າຕິດເນາະ ເຮົາຖິ້ມຈັ່ງຊີ້ກະດົນບໍ່ໄດ້ ຕ້ອງຊິກ ຢ້ານເຂົ້າມັນຕິດເນາະ. ເຮົາກະຕ້ອງຊິກໄປຊິກມາ ແຍກອອກ ແລ້ວກະຕ້ອມ. ຫຼັງຈາກນັ້ນກະກິ້ງຊີ້ແຫຼະທຸກຄົນເນາະ ຕ້ອມເຂົ້າ ກິ້ງຈັ່ງຊີ້ ກິ້ງເປັນກ້ອນ ປຶບ ແລ້ວກະວາງລົງ ປັບ ແລ້ວກະອັດ ປຶບ ເນາະ. ປັບ ປັບ ລຽບຮ້ອຍທຸກຄົນ. ນີ້ກະເປັນວິຖີຊີວິດບ້ານນອກເນາະ ໜຶ້ງເຂົ້າ. ພໍໄປເປັນລູກເຂີຍຂອງແມ່ເຈົ້າໄດ້ຢູ່ບໍ່? ໜຶ້ງເຂົ້າກະເປັນຢູ່. ຫຼັງຈາກນັ້ນກະເອົານ້ຳລ້າງອອກ ເພື່ອບໍ່ໃຫ້ເຂົ້າມັນຕິດທຸກຄົນ. ລ້າງໄມ້ກະລ່າມ ລ້າງໃຫ້ໄດ້ເນາະ. ຖືວ່າເປັນວິທີການຈົບເນາະ ພາລະກິດເນາະທຸກຄົນ ສຳລັບວິທີໜຶ້ງເຂົ້າແບບບ້ານໆ ສະໄໝກ່ອນ.